ທຸກໆການກະທຳນ້ອຍໆຂອງຄວາມດີ ຄືແກ່ນພັນຂອງຄວາມສຸກທີ່ກຳລັງເຕີບໂຕ. ເອົາ ກໍເປັນຊ່ວງເຊົ້າເນາະ ຊ່ວງເຊົ້າຂອງງານພະທາດຫຼວງວຽງຈັນ ກໍມີການຕັກບາດຂອງພະສົງສາມະເນນ ກໍມີຫຼາຍໆຄູບາອາຈານເນາະ ທີ່ມາຮ່ວມຕົວກັນຕັກບາດ ເພື່ອທີ່ຈະໃຫ້ຍາດໂຍມເຮົາໄດ້ມາໃສ່ບາດ. ປີນີ້ກໍທາງອາດຕະມາເອງກໍໄດ້ມາຮ່ວມທຳບຸນໃສ່ບາດເນາະ ກໍບໍ່ໄດ້ມາຕັກບາດນຳເພິ່ນດອກ ມີແຕ່ມາໃສ່ບາດ ທຳບຸນໃຫ້ທານຍາມເຊົ້າ ສະສົມບຸນສະສົມກຸສົນ ໃນບຸນງານນະມັດສະການພະທາດຫຼວງວຽງຈັນ.